ມື້ແລຖາມຟ້າວ່າມື້ນີ້ຢາກກິນຫຍັງ ຟ້າກໍເລີຍຕອບແຫຼະວ່າ ຮະ? ຢາກກິນເຂົ້າປຽກ. ຢາກກິນຕົ້ມເຂົ້າປຽກ. ເມື່ອຟ້າຢາກກິນເນາະ ກໍຮີບອາບນ້ຳອາບໃນ ຊິພາກັນໄປຊື້ເຄື່ອງ. ຕອນອາບນ້ຳນະທຸກຄົນ ໃສ່ມູສໂຟມຜົວລົງນີ້ ລ້າງນ້ອງສາວ ຫຼືວ່າຈຸດຊ່ອນເລ່ນນະ ມັນຈະເຢັນໆ ສະບາຍຄັກເລີຍ ທັງຫອມທັງເຢັນ. ມູສໂຟມຈະເປັນຟອງຂາວໆ ນຸ້ມໆ ແບບນີ້ເລີຍທຸກຄົນ ກິ່ນນີ້ຫອມບໍ່ໃຫ້ວ່າ. ຖ້າມັນໃຜເປັນຕົວຂາວຫຼາຍໆ ຈົນຄັນຍຸບຍິບຫັ້ນນະ ເອົາໄປໃສ່ເດີທຸກຄົນ. ສ່ວນຕົວເປັນຊອງນີ້ ມັນຈະເປັນເຈວແນວນີ້ ເຮົາເອົານ້ຳມາປະສົມໜ້ອຍໜຶ່ງ ແລ້ວເຮົາກໍຈະຕີໆໆ ມັນເປັນຟອງ ແລ້ວກໍລ້າງ. ປ້າ ຄັກຂະໜາດທຸກຄົນ ເປັນອີກແບຣນໜຶ່ງທີ່ແບບວ່າໃຊ້ດີບອກຕໍ່ເລີຍແຫຼະ. ໃຜທີ່ເປັນຕົກຂາວຈົນຄັນຍຸບຍິບຫັ້ນນະທຸກຄົນ ຮີບເອົາໄປໃສ່ ຫຼືວ່າເປັນເຊື້ອລາຈົນວ່າຕົກຂາວຈົນປ່ຽນສີອີ່ຫຍັງຫັ້ນນະ ອັນນີ້ກໍຮີບເອົາໄປໃສ່. ຄລິບນີ້ແລຈະບອກທຸກຄົນໄປເອົາໂປເດີ ໄປບອກເພິ່ນວ່າມາຈາກຄລິບຂອງແລ ເຫັນຢູ່ຄລິບຂອງແລ ຊື້ຕົວຫົວປ້ຳ ລາວຈະແຖມຕົວຊອງໃຫ້ຟຣີເລີຍ. ໃຜຢາກໄດ້ກໍພິມສົນໃຈໄວ້ກ້ອງຄອມເມັນ ດຽວທີມງານຈະມາຕອບເດີ. ອາບນ້ຳແລ້ວລະ ແລກໍນຸ່ງເຄື່ອງແຕ່ງນົງແຕ່ງໜ້າ ແລ້ວກໍພາກັນອອກໄປເນາະກັບຟ້າ ຊິພາກັນອອກມາຊື້ຊີ້ນຊື້ຫຍັງຫັ້ນແຫຼະ ເຮັດເຂົ້າປຽກກິນຫັ້ນ ທ້າວຢາກກິນເຂົ້າປຽກແຮງ. ມາມື້ນີ້ກໍອີດ້າບໍ່ມານຳ ອີດ້າຢູ່ນຳປູ່ນຳຍ່າເພິ່ນ ພວກແລກໍເລີຍມາກັນສອງຄົນ. ມາຮອດກໍເຫັນຊີ້ນ ຮີບຊື້ຊີ້ນເລີຍ ຊີ້ນງາມແທ້ງາມວ່າທຸກຄົນ ຕາສະອອນ. ຊື້ຊີ້ນແລ້ວລະ ແລກໍແວະມາເບິ່ງອາຫານທະເລ ແລະຕົກໃຈທຸກຄົນເອີຍ ລາຄານະປະມານເກືອບ 1000 ບາດ ກຸ້ງໂລລະ 5-6 ແສນ ກໍຖືວ່າແພງຢູ່ເດ້ເນາະທຸກຄົນ. ກໍພາກັນຊື້ປາ ຊື້ຊູຊອກຊູຊິ ຊື້ເຄື່ອງໜ້ອຍໜຶ່ງ ແລ້ວກໍຊິພາກັນອອກເມືອເລີຍ. ແຕ່ວ່າກ່ອນຈະອອກເມືອຕ້ອງໄດ້ຜ່ານດ່ານນີ້ລະ ຕ້ອງໄດ້ຊື້ກາເຟທີ່ມັກແຮງ ມັນເປັນລາເຕ້ຖົ່ວພິສຕາຊິໂອຫັ້ນແຫຼະທຸກຄົນ ກິນທຸກມື້ກໍໄດ້ເລີຍຫັ້ນນະ ຄວາມມັກແຮງ. ແລະແຖວແລຢູ່ນີ້ນະ ຊອກຊື້ດູກຍາກໆ ທຸກຄົນ ຫຼືເປັນນຳແລບໍ່ຮູ້ບ່ອນຊື້ຫວາ ກໍເລີຍບໍ່ໄດ້ກະດູກງົວມາຊ້ຳ ແລກໍເລີຍຊື້ນ້ຳຕົ້ມກະດູກແບບສຳເລັດຮູບນະມາໃສ່. ແລະກໍເອົາອີກແລ້ວທຸກຄົນ ໃສ່ຊອສອັນນ້ຳຊຸບຟ້າໄທອີກແລ້ວ ໃສ່ໄດ້ທຸກຢ່າງເນາະ ບໍ່ວ່າຈະເປັນເຝີ ຫຼືເຂົ້າປຽກ ແລະກໍໃສ່ໝົດ ແກະລະເສຍດາຍມັນຫັ້ນນະ ດຽວມັນຊິເສຍຖິ້ມ. ໃສ່ເກືອແລ້ວ ໃສ່ຊອສຟ້າໄທແລ້ວ ແລະກໍເອົານ້ຳຕົ້ມກະດູກຫັ້ນໃສ່ລົງໄປ. ແຕ່ວ່າໂຕຊື້ເອົາຈາກຊຸບເປີມາເກັດນີ້ ມັນຊິບໍ່ຄັກຄືໂຕແມ່ຍ່າເຮັດໃຫ້ທຸກຄົນ ແມ່ຍ່າເຮັດຈະເຂັ້ມຂຸ້ນສຸດໆ. ແລ້ວແລກໍເລີ່ມຕິດໃຈກັບການໃສ່ຂ່າຄືແມ່ຂອງແລ ແລກໍເອົາຂ່າມາໃສ່ລະໜ້ອຍໜຶ່ງ. ນ້ຳເຝີ ຫຼືວ່ານ້ຳຕົ້ມເຂົ້າປຽກ ເຮັດຄ້າຍໆກັນເລີຍ. ແລ້ວກໍໃສ່ກະທຽມ ໃສ່ຫົວບົວໃຫຍ່ເນາະ ໃສ່ພິກໄທ ແລ້ວກໍໃສ່ແປ້ງນົວ ໃສ່ນ້ຳຕານໜ້ອຍໜຶ່ງ ປຸງເພີ່ມໃສ່ຫັ້ນນະ ແລ້ວກໍໃສ່ສະອິ້ວແດ່ ໃສ່ນ້ຳປາແດ່. ຈິງໆ ນ້ຳຊອສຂອງຟ້າໄທອັນຈະເຮັດປະເພດແບບເຝີຕຸນເຝີຫຍັງບໍ່ເນາະທຸກຄົນ ແຕ່ວ່າເຂົ້າປຽກແລ້ວກໍເອົາມາໃສ່ ແລະເສຍດາຍມັນຄືແລວ່າຫັ້ນແຫຼະ ແບບກະເທີນໄດ້ແກະແລ້ວຫັ້ນນະ. ຕົ້ມນ້ຳຊຸບໄວ້ແລ້ວ ແລ້ວກໍເອົາເສັ້ນເຂົ້າປຽກນະມາແຊ່ໄວ້ ເພາະວ່າເປັນເສັ້ນເຂົ້າປຽກແຫ້ງ. ຂະໜາດເສັ້ນເຂົ້າປຽກແຫ້ງຍັງຕົກໂໝກເຄິ່ງໜຶ່ງທຸກຄົນເອີຍ ຢູ່ໃນຖົງຢາງຫັ້ນ ລະວ່າຕົກໂໝກໝົດ ແລະຫາກະເປີດ ແລ້ວກະຈືນຄຽບເນາະ ແລ້ວກະຈ່ຽວຫອມ ແລ້ວກະກິນຊູຊອກຊູຊິຫັ້ນ ແລ້ວກະມາເຮັດອັນໝາກເຜັດຈ່ຽວຕໍ່ ເຮັດແບບເລັ່ງດ່ວນນະທຸກຄົນ ຫິວເຂົ້າເດ້ເດິກ ແລະອັນໝາກເຜັດກ່ຽວ ຫຼືຫອມຈ່ຽວຫັ້ນນະ ແລະເຮັດໃໝ່ຕະຫຼອດເລີຍທຸກຄົນ ເຮັດເຂົ້າປຽກ ຫຼືເຝີກິນເທື່ອໃດ ແລ້ວກະເຮັດໃໝ່. ເຂົ້າປຽກມື້ນີ້ກະຊິໃສ່ແຕ່ຊີ້ນງົວນີ້ແຫຼະ ແລ້ວເອົາຊີ້ນງົວໄປລວກໃນນ້ຳຊຸບເລີຍທຸກຄົນ ເສຍດາຍມັນ ຢ້ານມັນແບບນ້ຳນົວອອກນະ ວ່າເຮົາເຮັດກິນເອງເນາະ ກະເຮັດຕາມໃຈເລີຍຊະທຸກຄົນເອີຍ. ຊິເອີ້ນວ່າເຂົ້າປຽກແບບມົວໆກໍໄດ້ມື້ນີ້ ລູກຊີ້ນນະກໍບໍ່ມີອີກແລ້ວທຸກຄົນ ໃສ່ແຕ່ຊີ້ນລະແລ້ວເລີຍ. ແມວຟ້ານະບອກກະທັນຫັນເຮງເນາະ ວ່າຢາກກິນເຂົ້າປຽກນີ້ ບອກຕອນແລງແລ້ວເອີຍ. ເສັ້ນເຂົ້າປຽກນີ້ ຫຼັງຈາກທີ່ເຮົາແຊ່ນ້ຳໄວ້ແລ້ວ ເອົາມາຕົ້ມເນາະ ນີ້ມັນຈະສຸກໄວໆທຸກຄົນ. ກີ້ແລ້ວບໍ່ຮູ້ແລ້ວ ເອົາເສັ້ນເຂົ້າປຽກແຫ້ງໆຫັ້ນນະໄປຕົ້ມເລີຍ ໃຊ້ເວລາດົນແທ້ດົນວ່າ. ແຕ່ວ່າດຽວນີ້ແລ້ວເອົາມາແຊ່ນ້ຳກ່ອນ ແລ້ວມາຕົ້ມສຸກແປັບດຽວ. ເຮັດແລ້ວໝົດ ແລ້ວກໍຊິມາຈັດຖ້ວຍ. ອັນໂຕມີຂີງນີ້ກໍຊິແມ່ນຖ້ວຍຂອງແລ ແລມັກກິນຂີງໄດ໋ທຸກຄົນ ຮູ້ສຶກວ່າກິນແລ້ວມັນຊຸ່ມຄໍດີຫັ້ນນະ. ໃສ່ຊີ້ນແລ້ວ ແລ້ວກໍໃສ່ຫອມບົວຫອມປ້ອມເນາະ ຫອມຈ່ຽວນີ້ກໍປຽກເອົາແທ້ວ່າ ແລບໍ່ຮູ້ຈ່ຽວຫອມນະທຸກຄົນ ບໍ່ຮູ້ເຮັດແນວໃດ. ຄັນວ່າເຮົາຈ່ຽວແລ້ວເຮົາເອົາໃສ່ແປ້ງກ່ອນຫັ້ນ ມັນຊິກອບດີຢູ່ເນາະ. ແລ້ວກໍໃສ່ຜັກ ໃສ່ໝາກເຜັດກາກງົວຫັ້ນ ແລ້ວກໍໃສ່ນ້ຳຊຸບລົງໄປ ນີ້ກໍພ້ອມເສີບແລ້ວ. ເປັນຈານນີ້ແມ່ນຂອງເອດ້າ ສ່ວນຂອງຟ້າຫັ້ນກໍສ່ຳກັນກັບຂອງແລແລ້ວ ບໍ່ໃຫ້ລາວກິນຫຼາຍແລ້ວທຸກຄົນ ເພາະວ່າລາວຫັ້ນນະກຳລັງຈ່ອຍລົງແລ້ວຫັ້ນນະ ບໍ່ຢາກໃຫ້ກິນຫຼາຍ. ແນ່ແລ້ວວ່າຊິມາບອກເຄັດລັບຟ້ານະ ດຽວຄລິບຕໍ່ໄປກ່ອນເດີທຸກຄົນເດີ ຊິມາບອກ. ເອດ້າກໍບໍ່ທຳມະດາ ເພິ່ນນະເກັບຊີ້ນອອກທຸກຄົນ ເກັບໃຫ້ພໍ່ເພິ່ນ ບໍ່ກິນຊີ້ນຫັ້ນ ບໍ່ກິນຫຍັງເລີຍເນາະ ແຄຣອດກໍເອົາອອກ ເພິ່ນຊິກິນແຕ່ເສັ້ນເຂົ້າປຽກເພິ່ນວ່າ. ສ່ວນຟ້ານັ້ນບໍ່ສົນຫຍັງ ປຸງໆໜ້ອຍໜຶ່ງແລ້ວກໍລຸຍເລີຍ ເພິ່ນຢາກແຮງ ເພິ່ນວ່າແຊບ ເພິ່ນວ່າ. ເອດ້າຫັ້ນເກັບຊີ້ນອອກ ແລ້ວກໍສະອິ້ວໃສ່ ບາດນີ້ທຸກຄົນຄືຊິບໍ່ໄດ້ກິນຈັກເທື່ອ. ເອົາສະອິ້ວໃສ່ ແລ້ວກໍເຮັດຄົນໂຄເລໂຄເລອີກໄດ໋ ບໍ່ທຳມະດາ. ກ່ອນເພິ່ນຊິກິນນະ ເພິ່ນຕ້ອງບີບໝາກນາວ ໃສ່ສະອອກສະອິ້ວຄັກແນ່ກໍທຸກຄົນ. ດຽວນີ້ຫັ້ນໃຫຍ່ລະເດ້ ພຸ້ນນະ ເພິ່ນປຸງລົດເອງແລ້ວ ລະເພິ່ນຄົນແລ້ວ ລະເພິ່ນກໍກິນເອງເລີຍ. ບາດນີ້ລຸຍເອົາ ລຸຍເອົາ ທັງພໍ່ທັງລູກເລີຍ ພາກັນມັກແຮງອັນເຂົ້າປຽກນີ້ ບໍ່ຮູ້ເປັນຫຍັງເນາະ ມັກແຮງເອດ້າກັບຟ້າ. ແລ້ວຈຶ່ງວ່າເອົາເສັ້ນເຂົ້າປຽກມາອ້າວຫຼາຍ ມາໄວ້ຕົ້ມໃຫ້ເຂົາເຈົ້າກິນ ເຂົາເຈົ້າມັກແຮງ ແຕ່ເສຍດາຍມັນອອກເນົ່າເຄິ່ງໜຶ່ງ. ແລ້ວທຸກຄົນເບິ່ງເອດ້າກິນເຂົ້າປຽກເດີ ມີການກັບໝາກແຕງອີກໃດ໋. ຜັກສະຫຼັດຫັ້ນເພິ່ນບໍ່ກັບ ຍ້ອນເພິ່ນບໍ່ມັກ ເພິ່ນມັກແຕ່ໝາກແຕງນີ້ ເພິ່ນກໍເອົາໝາກແຕງມາຈຸບນ້ຳຊຸບ ແລ້ວກໍແຫ້ນກິນທຸກຄົນ ກິນແປກຂະໜາດ. ກັບມາເບິ່ງພໍ່ຟ້າ ຍັງບໍ່ສົນຫຍັງຄືເກົ່າເນາະ ລຸຍຢ່າງດຽວ ລຸຍເອົາ ລຸຍເອົາເພິ່ນວ່າ. ສ່ວນຂອງແລຫັ້ນ ແລມັກປຸງແບບຈັດເຕັມຫັ້ນນະ ໃສ່ຊອດໝາກເຜັດແດ່ ຊອດໝາກເລັ່ນແດ່ ແລມັກກິນເຂົ້າປຽກເຮັດແບບເຂັ້ມຂຸ້ນ ເຂັ້ມຂຸ້ນນະທຸກຄົນ ປຸງໃສ່ຫຼາຍໆ. ພໍແຕ່ປຸງລົດແລ້ວກໍຊິມລົດຊາດເບິ່ງ ພໍແຕ່ແຊບແລ້ວກໍລຸຍເລີຍ ແລກໍໄດ້ພາກັນຫິວເຂົ້າ ບໍ່ແມ່ນຫຍັງໃດທຸກຄົນ. ແລເຮັດອັນຂອງກິນແລ້ວ ມື້ໃດຊິບໍ່ຍິນແລ້ວວ່າຫິວເຂົ້າ ຫິວທຸກມື້ເລີຍ. ມື້ໃດກໍເຮັດກິນຊ້ານະ ພາກັນແບບຫິວໆ ແລ້ວຈຶ່ງກິນນະທຸກຄົນ ແລ້ວກິນຫຼາຍ. ແລະໃນຂະນະທີ່ແລກຳລັງກິນຢ່າງແຊບຊອຍຢູ່ຫັ້ນທຸກຄົນເອີຍ ແລຫຼຽວໄປເບິ່ງຟ້າ ແລຈົນຕົກໃຈ ໝົດໄວໆທຸກຄົນ ຈົນກ້ຽງແຊະເລີຍ ນ້ຳຮີດໜຶ່ງກໍບໍ່ໃຫ້ເຫຼືອ ກ້ຽງແທ້ກ້ຽງວ່າທຸກຄົນເອີຍ.